ເດ້ ເຮົາກໍເລີ່ມແລ້ວໄປຫຼາຍອັນລະ. ບັດນີ້ເຮົາກັບເຂົ້າມາຮຽນຮູ້ກ່ຽວກັບ info section. ເຮົາຈະມາປ່ຽນຄ່າພວກນີ້ເນາະ ວ່າເຮົາຢາກຕ້ອງການ setting ຕາມທີ່ເຮົາຕ້ອງການເນາະ. ວິທີປ່ຽນຄ່າງ່າຍໆ ຕາມເຄີຍ. ເລີ່ມຕົ້ນເຂົ້າມາ Dashboard Appearance Theme Customize Front Page Section Info Section. ໃນ Info Section ນີ້ເຮົາສາມາດປ່ຽນໄດ້ເນາະ 100 Secure Payment ເຮົາ ໂຕທຳອິດນີ້ແມ່ນໝາຍເຖິງໂຕທີ່ເທິງ, ໂຕທາງລຸ່ມໝາຍເຖິງໂຕນີ້. ເຮົາພິມໃສ່ Cash on Delivery ໝາຍຄວາມວ່າລູກຄ້າສາມາດຈ່າຍເງິນສົດໄດ້ 24 hour. ຄິດວ່າມັນກໍສອດຄ່ອງນຳເຮົາແລ້ວເນາະ. Feedback ເນາະ ຈະຖາມຍາມໃດກໍໄດ້. ຕໍ່ໄປເຮົາຈະສ້າງເປັນ AI ຢູ່. Touch Delivery Policy Touch Pay ເຮົາບໍ່ນານະລົງ Easy Return ເຮົາໃສ່ Easy and Safe ຊະເນາະ. ຈ່າຍແລ້ວບໍ່ຢາກໄດ້ຄືນເດີ. Easy and Safe Easy and Safe. ໂຕສຸດທ້າຍເດ້ ແປງບໍ່ Return and Refund. ໂອ້ ອັນນີ້ແຮ່ງບໍ່ຢາກໄດ້ເລີຍ. ໂຕສຸດທ້າຍເຮົາປ່ຽນໜ້ອຍໜຶ່ງຊະເນາະ Delivery We will deliver to your door ເຂົ້າກັບສະໂລແກນເຮົາເລີຍເນາະ ສົ່ງເຖິງປະຕູບ້ານ. ກົດ Publish ເລື່ອນລົງມາເພື່ອອັບເດດ. ເຮົາ refresh ມັນເນາະ 100% online easy return ນີ້ບໍ່ປານໃດເນາະ ເຮົາບໍ່ນິຍົມ. ນີ້ເນາະ Delivery We will deliver to your door Touch Easy and Safe ຖືວ່າສຳເລັດສົມບູນເນາະ ສຳລັບ Info Section. ແລ້ວລຸ້ນເບິ່ງວ່າຕໍ່ໄປເຮົາຈະຕັ້ງຄ່າໂຕໃດເນາະ ໃນລຸ່ມລົງມາ. ແລ້ວພົບກັນໃນຄລິບຕໍ່ໄປ. ລາກ່ອນ.